ຍາ ຍາມ ຕື່ມ ໂອເຄ ແບບນີ້ເນາະ ເຫັນປະ? ຕອນນີ້ເຮົາກໍໄດ້ຟີດແບັກແລ້ວ ຕອນນີ້ເຮົາໄດ້ມີຄຳຖາມສອງຂໍ້ແລ້ວ. ບັດນີ້ຄຳຖາມສອງຂໍ້ນີ້ໃສ່ໄດ້ແລ້ວ ຍັງເນາະ ເຮົາຕ້ອງພັບບລິຊກ່ອນ. ຫຼັງຈາກພັບບລິຊແລ້ວ ເຮົາຊິສົ່ງໃຫ້ໃຜ? ເຮົາກໍຕ້ອງບອກວ່າ ກໍຢ່າງຕອບ ຜູ້ໃດກໍໄດ້ທີ່ໄດ້ອັນນີ້ ທີ່ໄດ້ລິງຕົວນີ້ເນາະ. ເຮົາກໍມາເບິ່ງວ່າ ເປັນຈັ່ງໃດ ໄດ້ຕົວນີ້ ເຮົາກໍເບິ່ງວ່າເຮົາຊິໃສ່ແບບໃດ ເຮົາຊິໃສ່ວ່າຄົນທົ່ວໄປຕອບເນາະ ຜູ້ໃດກໍໄດ້ທີ່ໄດ້ລິງນີ້ ບໍ່ສົນໃຈ ເຮົາກໍກົດ ຫຼືວ່າເຮົາຊິປັບ ກໍຕອນນີ້ມັນກໍເປັນຟອມແລ້ວ. ບາດນີ້ຫຼັງຈາກເຮົາໄດ້ຟອມແລ້ວເນາະ ຕອນນີ້ມັນເປັນຟອມແລ້ວເນາະ ເຮົາກໍເຮັດແນວໃດຊິສົ່ງລິງ? ນີ້ ເອົາລິງຕົວນີ້ໃສ່ ຈຶບ ມາພັບບລິຊ. ບາດນີ້ເຮົາຢາກໃຫ້ອັນລິງມັນຍາວໂພດ ຂຽນດອກໆແນ່ ເຮົາກໍໃສ່ໃຫ້ມັນຫຍໍ້ເຂົ້ານະ ແລ້ວກໍກັອບປີ້ ຫຼັງຈາກນັ້ນກໍໄປສົ່ງໃສ ໄປສົ່ງໃນວັອດແອັບເນາະ. ຕົວຢ່າງ ເປີດວັອດແອັບມາ ຊິສົ່ງທາງອີເມວກໍໄດ້ ສົ່ງທາງວັອດແອັບກໍໄດ້ ບໍ່ມີບັນຫາ ຢາກສົ່ງແບບໃດກໍໄດ້ ແລ້ວແຕ່ເນາະ ຂໍແຕ່ເອົາລິງນີ້ໄປຮອດ ແລ້ວກໍໃຫ້ຜູ້ທີ່ຈະຕອບຄຳຖາມເຮົາ ເຂົ້າໄປຕອບເນາະ ເຂົ້າໄປໃນ Google Form ໄປຄລິກຕອບໃນລິງ. ອັນນີ້ຄືຍົກຕົວຢ່າງ.